ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງ ຢູວິນີ Channel ເນາະ. ມື້ນີ້ເຮົາຈະພາທຸກຄົນໄປເບິ່ງຊ່ອງທີ່ວ່າໄດ້ຮັບໂລ່ 1 ລ້ານຊັບເນາະ, ເຊິ່ງກໍເປັນຊ່ອງຂອງຄົນລາວຄົນທຳອິດເນາະ ທີ່ວ່າໄດ້ຮັບໂລ່ນີ້ມາ. ຈະເປັນຊ່ອງໃດນັ້ນ ດຽວເຮົາໄປຕິດຕາມກັນເລີຍເນາະ, ດຽວເຮົາໄປເບິ່ງກັນເລີຍ. ສຳລັບໂລ່ 1 ລ້ານຊັບເນາະ ເປັນໂລ່ທີ່ວ່າຕ້ອງມີຜູ້ຕິດຕາມເຖິງ 1 ລ້ານຄົນເນາະ ຈະໄດ້ຮັບໂລ່ 1 ລ້ານຊັບນັ້ນເອງເນາະ. ສຳລັບ 100,000 ຊັບ ເຮົາກໍເຫັນຫຼາຍໆຊ່ອງເນາະ, ບໍ່ວ່າຈະເປັນຊ່ອງຂອງເທີ ຢູນາ ຫຼືວ່າ ຢູນາ ສະຕູດິໂອ ນັ້ນແຫຼະ, ແລ້ວກໍມີຊ່ອງຂອງອ້າຍບົວໄລ TK ແລ້ວກໍ AB Gamer ແລ້ວກໍຍັງມີອີກຫຼາຍໆຊ່ອງເນາະທີ່ວ່າໄດ້ຮັບ. ແຕ່ມື້ນີ້ ໂລ່ 1 ລ້ານຊັບ ເຊື່ອວ່າຫຼາຍໆຄົນອາດຈະຍັງບໍ່ຮູ້ເນາະ. ດຽວມື້ນີ້ເຮົາຈະພາທຸກຄົນໄປເບິ່ງກັນເລີຍວ່າຈະເປັນຊ່ອງໃດ. ໂອເຄ ດຽວເຂົ້າໄປທີ່ YouTube ເນາະ, ເຂົ້າໄປທີ່ YouTube ເນາະ ແລ້ວພິມຄຳວ່າ ແປັບໜຶ່ງເນາະ, ພິມຄຳວ່າ ນີ້ ພິມຄຳນີ້ເນາະ. ແປັບໜຶ່ງເນາະ ພິມບໍ່ຖືກ. ນີ້ເນາະ ຈະເຫັນຄຳວ່າ ຢູວິນີ Channel ເນາະ, ເຂົ້າໄປແລ້ວກົດຕິດຕາມ ກົດຕິດຕາມໃຫ້ແດ່ເດີ. ໃຜທີ່ເຂົ້າມາເບິ່ງກໍຢ່າລືມກົດຕິດຕາມຊ່ອງ ຢູວິນີ Channel ແດ່ເນາະ. ໂອເຄ ດຽວເຮົາໄປເບິ່ງຊ່ອງທີ່ວ່າໄດ້ຮັບໂລ່ 1 ລ້ານຊັບກັນເລີຍ. ພິມຄຳວ່າ ດີເຈ ຈອນ. ນີ້ມັນຂຶ້ນມາແລ້ວ. ພິມຄຳວ່າ ດີເຈ ຈອນ ເນາະ, ເຮົາຈະເຫັນຊ່ອງນີ້ຂຶ້ນມາເລີຍເນາະ. ພິມເປັນພາສາລາວເນາະ, ຈະເຫັນຂຶ້ນມາວ່າ ດີເຈ ຈອນ. ກົດເຂົ້າໄປ. ໂອ້ ຍອດຕິດຕາມ ໂອ້ 1,600,000 ກວ່າພຸ້ນເດີ. ວ້າວ ຄິດວ່າຊິມີແຕ່ 1 ລ້ານ, ຕອນນີ້ຊິເຂົ້າ 2 ລ້ານແລ້ວເນາະ. ສຸດຍອດ ສຸດຍອດ. ປາດ ປາດ. ກໍຖືວ່າເປັນຊ່ອງຂອງຄົນລາວຄົນໜຶ່ງເນາະ ທີ່ມີຍອດຜູ້ຕິດຕາມຫຼາຍທີ່ສຸດນະຕອນນີ້. ຫຼືອາດຈະມີອີກຊ່ອງອື່ນ ຂ້ອຍກໍຍັງບໍ່ຮູ້ເນາະ, ແຕ່ວ່າເທົ່າທີ່ຮູ້ຕອນນີ້ກໍຄືຊ່ອງຂອງ ດີເຈ ຈອນ ເນາະ. ໂອເຄ ດຽວເຮົາໄປເບິ່ງກ່ຽວກັບຊ່ອງຂອງ ດີເຈ ຈອນ ກັນ. ກົດເຂົ້າໄປທີ່ກ່ຽວກັບ ເຮົາຈະເຫັນໜ້າຕາຕົວນີ້ຂຶ້ນມາເນາະ, ໜ້າຕ່າງຕົວນີ້ຂຶ້ນມາ. ນີ້ ດີເຈ ຈອນ ບອກວ່າ ເພງຮິດທີ່ສ້າງຊື່ສຽງ, ເພງຮິດ ຫຼືວ່າເພງທີ່ເຮັດໃຫ້ຄົນຮູ້ຈັກ ຫຼືວ່າເພງທີ່ໂດ່ງດັງຫັ້ນແຫຼະ, ໂດ່ງດັງໃນຊ່ອງຂອງ ດີເຈ ຈອນ ນັ້ນ ກໍຄືເພງນີ້ ເພງນີ້ແຫຼະເນາະ. ຍອດວິວ 60 ລ້ານກວ່າວິວເລີຍ. ແລະ ເພງທີສອງຄືເພງນີ້ ເປັນເພງນີ້ ຍອດວິວ 70 ລ້ານ 70 ລ້ານວິວ. ໂອ້ໂຫ ຊ່ອງນີ້ຍັງບໍ່ຮອດ 100 ວິວ. ປາດໂທ້ ຊິຮອດຢູ່ວ່າ 10 ວິວນຳເຂົາຊ່ອງນີ້. ໂອເຄເນາະ ດຽວໄປຕໍ່ເພງທີສາມເນາະ, ເພງໄບລາ. ເປັນເພງແບບໃດວະ? ໂອເຄ ດຽວໄປຄົ້ນຫາ. ນີ້ ໜ້າຈະເປັນເພງນີ້ແຫຼະ. ໂອເຄ ດຽວມາເບິ່ງຍອດວິວລວມເນາະ, ຍອດວິວລວມຂອງຊ່ອງ. ປາດຕິໂທ້ 100 ກວ່າລ້ານວິວ, 138 ລ້ານວິວ. ພະເຈົ້າ ພະສົງ ປະໂທ້ ຖ້າລວມຍອດວິວທີ່ເຄີຍລົງໄປນີ້ ໜ້າຈະກວ່ານີ້ເນາະ, ເກືອບເຂົ້າ 200 300 ບໍ່ຈັກ. ໂອເຄເນາະ ດຽວເຮົາໄປເບິ່ງໜ້າຕາ ດີເຈ ຈອນ ເນາະ ເປັນຄົນແບບໃດ. ເຂົ້າໄປທີ່ເຟສບຸກເນາະ, ເຂົ້າທີ່ເຟສບຸກ ເຂົ້າໄປທີ່ເຟສ. ໂອເຄເນາະ ດຽວເຮົາໄປເບິ່ງໜ້າຕາ ດີເຈ ຈອນ ເນາະ ວ່າຈະເປັນແນວໃດ. ຊິຫຼໍ່ສ່ຳຜູ້ນັ່ງຫົວເຮົາຢູ່ນີ້ບໍ່? ໂອເຄເນາະ ດຽວພິມຄຳວ່າ ດີເຈ ຈອນ ນີ້. ໃຜທີ່ຍັງບໍ່ເຄີຍຄົ້ນຫາເນາະ ມັນຈະບໍ່ເດ້ງຂຶ້ນ. ສຳລັບຂ້ອຍເຄີຍຄົ້ນຫາແລ້ວ. ນີ້ມັນຊິຂຶ້ນມາວ່າ ດີເຈ ຈອນ ຣີມິກ. ດຽວລອງກົດເພື່ອນ ເພີ່ມເພື່ອນເບິ່ງກ່ອນ. ໄດ້ບໍ່? ນບໍ່ໄດ້ກະບລັອກ ຄັນບໍ່ໄດ້. ໂອເຄເນາະ ດຽວເຮົາໄປເບິ່ງຮູບເນາະ. ນີ້ໆໆ ດຽວໄປເບິ່ງໜ້າຕາດີເຈຈອນເນາະ. ລໍສັກຄູ່ ລໍສັກຄູ່ ເນັດພີ່ມັນຊ້າ. ຜູ້ໃດໃຈດີກະຢ່າລືມອຸດໜູນ ເອີຍ ບໍ່ແມ່ນອຸດໜູນ ສະໜັບສະໜູນເນາະ ສະໜັບສະໜູນຄລິບນີ້ໂດຍການຈ່າຍຄ່າເນັດໃຫ້ເນາະ. ໂອ້ຍ ເນັດຊ້າພີ່ນ້ອງເອີຍ. ຊິໄດ້ເບິ່ງຢູ່ບໍ່ໜ້າຕາມື້ນີ້? ນີ້ ເຫັນແລ້ວ ໜຸ່ມຫຼໍ່. ວ້າ ໜ້າຄ້າຍກັນເວີຍ. ໜ້າຄືກັນຢູ່ເດ້. ດຽວຊິອິນເສີດຮູບຂຶ້ນມາໃຫ້ເບິ່ງເນາະ ຄືກັນບ່ອນໃດວະ. ໂອ້ຍ ເນັດຊ້າເນາະ. ອ່ະ ເບິ່ງໄດ້ສ່ຳນີ້ແຫຼະເນາະ ກະຊິປະມານນີ້ແຫຼະ ໜ້າຕາກະ. ຄັນຜູ້ໃດຢາກໄປເບິ່ງກະລອງພິມຄົ້ນຫາເບິ່ງເອງເນາະວ່າ ມັນໜ້າຊິເຫັນຫຼາຍກວ່ານີ້ ເພາະວ່າເນັດຂ້ອຍມັນຊ້າ. ບໍ່ເຫັນຫຍັງເລີຍ. ດຽວຊິຟ້າວກົດອອກເດີ. ໂອເຄ. ນີ້ລະ ນີ້ລະ ໜ້າຕາດີເຈຈອນນີ້ລະ ຄົນນີ້ລະ ນີ້ ນີ້ ເງິນປິດປາກຢູ່ນີ້. ນີ້ ເສຍດາຍເນາະ ບໍ່ໄດ້ເຫັນໂລ່ 1 ລ້ານຊັບ ເພາະວ່າເນັດຊ້າ. ໂອເຄ ດຽວອິນເສີດຮູບຂຶ້ນມາດີກວ່າເນາະ ໂລ່ 1 ລ້ານຊັບຂອງດີເຈຈອນນີ້ເນາະ ແບບນີ້ເນາະ. ເຮີ້ຍ ເນັດໄດ້ແລ້ວ ເນັດໄດ້ແລ້ວ. ດີເຈຈອນເນາະ ເປັນຄົນເມືອງພີນເນາະ ຢູ່ແຂວງສະຫວັນນະເຂດ ຢູ່ແຂວງດຽວກັນເນາະ ແຕ່ວ່າຢູ່ຄົນລະເມືອງ. ນີ້ໆໆ ໜ້າຕາເຫັນແລ້ວ ເຫັນແລ້ວ. ເທ່ໆ ໜ້າໃກ້ຄຽງກັນຢູ່ເດ້ນີ້ ເປັນ ດຽວເອົາຮູບຂຶ້ນມາໃຫ້ເບິ່ງນີ້. ຫຼໍ່ກັນ. ດຽວໄປຄົ້ນຫາເບິ່ງໂລ່ກ່ອນເນາະວ່າຊິເຫັນບໍ່. ຄັນບໍ່ເຫັນກະຖືວ່າໄປຄົ້ນຫາເອງເນາະ. ນີ້ເຫັນແລ້ວເນາະ ໂລ່ 1 ລ້ານຊັບ ເຈົ້າຂອງໂລ່ 1 ລ້ານຊັບ ນີ້ໆໆ ມີຫຼັກຖານເລີຍນີ້. ວ້າວ ຖ່າຍ ດີເຈຈອນເປັນຄົນຖ່າຍເອງເນາະ ເປັນຄົນເອົາລົງເຟສບຸກເອງ ວ່າຊ່ອງຂອງລາວໄດ້ຮັບໂລ່ 1 ລ້ານຊັບ. ນີ້ ໃນຊ່ອງຈະສະຫຼັກຊື່ເປັນດີເຈຈອນຣີມິກເນາະ. ນີ້ ໜ້າຈະແມ່ນອາຈານບຸນຍູ້ເນາະ ເປັນຄົນໄປຮັບໂລ່ 1 ລ້ານຊັບມາໃຫ້. ວ້າວ ຂໍສະແດງຄວາມຍິນດີກັບຊ່ອງຂອງດີເຈຈອນເນາະ ຖືວ່າເກັ່ງອີ່ຫຼີເນາະ ຖືວ່າສຸດຍອດ ເປັນຊ່ອງທີ່ວ່າຂອງຄົນລາວຄົນທຳອິດເນາະ ທີ່ວ່າໄດ້ຮັບໂລ່ 1 ລ້ານຊັບ. ຂອງເທີຢູ່ນາກະຕອນນີ້ກະຢູ່ປະມານ 4-5 ແສນເນາະ ຫຼືວ່າ 5 ແສນ ປະມານນີ້ແຫຼະ. ກັບອີກຊ່ອງໜຶ່ງຄືຊ່ອງຂອງອ້າຍບົວໄລເນາະ ປະມານ 4 ແສນກວ່າຕອນນີ້. ມາລຸ້ນກັນວ່າໂລ່ 1 ລ້ານຊັບຄົນທີສອງເນາະ ຫຼືວ່າໂລ່ທີສອງຂອງລາວ ຈະເປັນຊ່ອງໃດ ລະຫວ່າງຊ່ອງຂອງອ້າຍບົວໄລກັບຊ່ອງຂອງເທີຢູ່ນາ ຫຼືວ່າຢູ່ນາສະຕູດິໂອແຫຼະ ຫຼືວ່າ ແມ່ນ ຍັງມີຊ່ອງອີກຊ່ອງໜຶ່ງເນາະ ວ່າໜ້າຈະເປັນຊ່ອງຂອງດີເຈຕ່າຍເນາະ ໜ້າຈະໄດ້ໂລ່ 1 ລ້ານຊັບຄືກັນເນາະໂຕນະ. ດຽວເຮົາໄປຕິດຕາມເບິ່ງ ເພາະວ່າຂ້ອຍລືມໄປຄົ້ນຫາເບິ່ງວ່າຊ່ອງຂອງດີເຈຕ່າຍເນາະ ແມ່ນຍອດຜູ້ຕິດຕາມຕອນນີ້ຢູ່ເທົ່າໃດລະ. ເຄີຍເບິ່ງຢູ່ ບໍ່ຮູ້ວ່າຕອນນີ້ຢູ່ເທົ່າໃດ ໜ້າຈະຫຼາຍກວ່າຂອງເທີຢູ່ນາເນາະ. ໂອເຄ ທຸກຄົນກໍຮູ້ແລ້ວວ່າຊ່ອງທີ່ໄດ້ຮັບໂລ່ 1 ລ້ານຊັບຊ່ອງທຳອິດກໍຄືຊ່ອງຂອງດີເຈຈອນເນາະ. ຕໍ່ມາເຮົາມາລຸ້ນໂລ່ 1 ລ້ານຊັບ ເປັນໂລ່ທີສອງຂອງລາວເນາະ ຈະເປັນຊ່ອງໃດ ລະຫວ່າງຊ່ອງຂອງຢູ່ນາສະຕູດິໂອ, ບົວໄລອອບຟິຊຽວ ແລ້ວກະຊ່ອງເຈຕ່າຍເນາະ. ມາເບິ່ງສາມຊ່ອງນີ້ວ່າຈະເປັນຊ່ອງໃດ. ຖ້າທຸກຄົນມັກຄລິບນີ້ ຢ່າລືມກົດຊັບສະໄຄຣບ໌ ກົດກະດິ່ງເນາະ ກົດລໍເພື່ອຄລິບຕໍ່ໆໄປ. ດຽວຈະມາເມົາຢູທູບເບີລາວຄົນຕໍ່ໄປເນາະ.